ລື່ອງລຶກລັບ ເລື່ອງປູ່ຍ່າຕາຍາຍ ເລື່ອງຜີສາງນາງລາຍນີ້ພີ່ນ້ອງ ມາຕອງມາຊູນຈັ່ງຊັ້ນຈັ່ງຊີ້ນະພີ່ນ້ອງ ມາຕອງມາຊູນຈັ່ງຊັ້ນຈັ່ງຊີ້ ຄູບາອາຈານເພິ່ນກໍມີກົນອຸບາຍແຫຼະພີ່ນ້ອງ ມີກົນອຸບາຍວ່າ ເຮັດບຸນເຮັດທານໃຫ້ເພິ່ນ ເພິ່ນມາຂໍສ່ວນບຸນສ່ວນທານ ຕາຍໄປບໍ່ໄດ້ຢູ່ໄດ້ກິນນັ້ນນີ້ ກະເຮັດບຸນເຮັດທານຫາພໍ່ຫາແມ່ ຄັນບໍ່ສົມບູນສຳບາຍຫັ້ນນະພີ່ນ້ອງ ເພິ່ນກໍມີກົນອຸບາຍໃຫ້. ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ພົບກັບບ່າວລອນຄືເກົ່າເນາະພີ່ນ້ອງ. ມື້ນີ້ບ່າວລອນມາຂ້ອນຂ້າງຢາກເດິກແດ່ເນາະພີ່ນ້ອງເນາະ ເພາະວ່າມີຫຼາຍວຽກຫຼາຍງານເນາະພີ່ນ້ອງເນາະ ກໍເລີຍວ່າມາເລົ່າເລື່ອງເດິກແດ່ເນາະພີ່ນ້ອງເນາະ. ນີ້ກະຫາກໍແລ້ວສົງການໃໝ່ໆເນາະພີ່ນ້ອງເນາະ. ນີ້ກະວັນທີ 18 ເນາະພີ່ນ້ອງເນາະ ວັນທີ 18 ກະຖືວ່າປີໃໝ່ກະເບິດໄປພຽງວັນທີ 16 ເນາະ 17 ກະຍັງມີຜູ້ຫຼິ້ນຢູ່ເນາະ ຍັງມ່ວນຍັງຊື່ນຢູ່ເນາະພີ່ນ້ອງ. ແຕ່ວ່າມື້ນີ້ວັນທີ 18 ກະຖືວ່າຈົບລົງແລ້ວເນາະພີ່ນ້ອງເນາະ. ກະບໍ່ວ່າຜູ້ມັກມ່ວນເນາະພີ່ນ້ອງເນາະ ກະຍັງຫຼິ້ນຕຸດສົງການປີໃໝ່ຢູ່ເນາະ ກະບໍ່ວ່າກັນເນາະພີ່ນ້ອງເນາະ. ມື້ອື່ນກະຊິວັນທີ 19 ເນາະ ອີກບໍ່ດົນບໍ່ນານກະຊິເບິດເດືອນທີ 4 ໄປແລ້ວເນາະພີ່ນ້ອງເນາະ ເດືອນທີ 4 ຈັກໜ້ອຍກະເດືອນທີ 5 ມາເນາະ. ຄັນວ່າເດືອນລາວກະແມ່ນເດືອນ 5 ເນາະພີ່ນ້ອງເນາະ ເດືອນ 5 ອີກບໍ່ດົນກະເດືອນ 6 ພີ່ນ້ອງ ອີກບໍ່ດົນກະເດືອນ 6 ເນາະ ກະຊິລົງໄຮ່ລົງນາແລ້ວເນາະພີ່ນ້ອງເນາະ ຊິລົງໄຮ່ລົງນາແລ້ວ ຝົນຟ້າກະເລີ່ມມາເນາະພີ່ນ້ອງເນາະ ຝົນຟ້າກະເລີ່ມມາແລ້ວພີ່ນ້ອງ. ມື້ນີ້ບ່າວລອນມີເລື່ອງຊິມາເລົ່າເນາະ ຫຼັງຈາກທີ່ບໍ່ໄດ້ລົງຄລິບໄປຫຼາຍວັນເນາະ ຫຼັງຈາກບໍ່ໄດ້ລົງຄລິບໄປຫຼາຍວັນເຕີບ ແຕ່ກ່ອນປີໃໝ່ເນາະພີ່ນ້ອງ. ມື້ນີ້ບ່າວລອນກໍເລີຍໄດ້ມາເດິກແດ່ໜ້ອຍໜຶ່ງເນາະ ມາເດິກແດ່ໜ້ອຍໜຶ່ງ. ມື້ນີ້ຕ້ອງຂໍອະໄພຫຼາຍໆເນາະພີ່ນ້ອງເນາະ ເພາະວ່າຫຼາຍວຽກຫຼາຍງານຄືວ່າຫັ້ນແຫຼະພີ່ນ້ອງ. ມີຜູ້ໃດທີ່ວ່າເຊື່ອເລື່ອງລຶກລັບບໍ່ພີ່ນ້ອງ? ເຊື່ອເລື່ອງຜີປອບພີ່ນ້ອງ. ມື້ນີ້ບ່າວລອນຊິເລົ່າເລື່ອງຜີປອບເນາະພີ່ນ້ອງ. ຄືເລື່ອງລາວມັນກະລົ້ນມາແລ້ວເນາະພີ່ນ້ອງເນາະ. ເລື່ອງລາວມັນກະລົ້ນມາຫຼາຍເຕີບແລ້ວເນາະ ລົ້ນເຕີບມາແລ້ວເນາະພີ່ນ້ອງເນາະ. ມື້ນີ້ໃຊ້ສັບແບບບ້ານໆ ເວົ້າແບບງ່າຍໆ ເຂົ້າໃຈງ່າຍໆເນາະພີ່ນ້ອງເນາະ ສະໄຕພາສາລາວເຮົາຫັ້ນແຫຼະພີ່ນ້ອງ. ມີຜູ້ທີ່ວ່າເຊື່ອເລື່ອງຜີປອບບໍ່ພີ່ນ້ອງ? ຜີປອບ ທຸກຄົນອາດຊິເຄີຍໄດ້ຍິນເນາະພີ່ນ້ອງເນາະ. ທຸກຄົນອາດຊິເຄີຍໄດ້ຍິນຜີປອບ ເພາະວ່າແຕ່ລະບ້ານແຕ່ລະເມືອງກໍອາດຊິມີເລື່ອງເລົ່າ ຫຼື ມີເລື່ອງທີ່ເກີດຂຶ້ນນະພີ່ນ້ອງ ມີເລື່ອງທີ່ເກີດຂຶ້ນ. ແຕ່ວ່າບ່າວລອນຂໍເວົ້າກ່ອນວ່າ ເລື່ອງນີ້ມັນເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ຄວາມເຊື່ອສ່ວນບຸກຄົນເນາະ. ກໍຖືວ່າບໍ່ລາມາເນາະພີ່ນ້ອງເນາະ ກໍຖືວ່າມັນເປັນສິ່ງທີ່ວ່າເປັນຄວາມເຊື່ອກໍແມ່ນເນາະ ເປັນຄວາມເຊື່ອແດ່ ແລະກະເປັນສິ່ງທີ່ລຶກລັບ ເປັນສິ່ງທີ່ວ່າບໍ່ສາມາດທີ່ຈະອະທິບາຍແບບວ່າພິສູດໃຫ້ເຫັນຈະໆໄດ້ນະພີ່ນ້ອງ. ແຕ່ວ່າມັນເປັນປາກົດການເນາະ ທີ່ວ່າຜີປອບຫັ້ນນະເນາະ ວ່າໄປກິນຄົນ ວ່າໄປເຂົ້າຄົນຈັ່ງຊີ້ນະພີ່ນ້ອງເນາະ. ແຕ່ວ່າຕົວຂອງຜີປອບແທ້ໆຫັ້ນນະ ຕົວຂອງຜີປອບແທ້ໆ ມັນເປັນລັກສະນະແບບໃດ ເປັນໂຕຈັ່ງໃດ ອັນນີ້ກະທຸກຄົນກະໄປຫາຄຳຕອບນຳກັນເນາະພີ່ນ້ອງເນາະ ວ່າເລື່ອງລາວມັນກະມີເນາະ. ບ່າວລອນເຊື່ອວ່າມີຫຼາຍໝູ່ບ້ານ ຫຼາຍບ່ອນຫຼາຍທີ່ກະຊິມີຄວາມເຊື່ອຝັງລຶກລົງໃນຄົນເຮົາເນາະ ຕັ້ງແຕ່ໃດແຕ່ໃດມາເນາະ ຕັ້ງແຕ່ປູ່ແຕ່ປູ່ ຕັ້ງແຕ່ປູ່ແຕ່ຍ່າ ຕັ້ງແຕ່ພໍ່ແຕ່ແມ່ມາເນາະ ກະຊິມີເລື່ອງລາວແບບນີ້ເນາະພີ່ນ້ອງເນາະ. ຊຶ່ງມື້ນີ້ບ່າວລອນຊິເວົ້າເລື່ອງຜີປອບທີ່ບ່າວລອນຫັ້ນເປັນເດັກນ້ອຍເນາະ ເປັນຜູ້ບ່າວ ຜູ້ບ່າວວອງ ເວົ້າງ່າຍໆວ່າຜູ້ບ່າວວອງ ກຳລັງສອນບ່າວນະພີ່ນ້ອງ ກຳລັງໃຫຍ່ຊິເປັນບ່າວ. ກະເລື່ອງຂອງເລື່ອງກະມີຢູ່ວ່າ ຍ້ອນກັບໄປປະມານປີ ຖ້າບ່າວລອນຈຳບໍ່ຜິດເນາະ ປະມານປີ 2008 ພີ່ນ້ອງ ບ່າວລອນຮຽນຢູ່ປະຖົມພີ່ນ້ອງ ບ່າວລອນຮຽນຢູ່ປະຖົມ ເລີ່ມ ມ.4 ປ.5 ເລີ່ມຊິຂຶ້ນມັດທະຍົມ ມ.1 ເນາະ ມ.1 ພີ່ນ້ອງ ບ່າວລອນເຂົ້າໂຮງຮຽນເປັນເດັກນ້ອຍປະມານນັ້ນ. ເລື່ອງຂອງເລື່ອງຫັ້ນມີຢູ່ວ່າ ຕັ້ງແຕ່ກ່ອນເນາະ ແຕ່ຕອນນັ້ນຫັ້ນ ນີ້ແຫຼະ ເລີ່ມປີໃໝ່ແລ້ວນີ້ພີ່ນ້ອງ ເລີ່ມປີໃໝ່ແລ້ວ ເຂົ້າຫົວລຸນຫົກນີ້ແຫຼະພີ່ນ້ອງ ມໍ່ຊິລົງໄຮ່ລົງນານີ້ແຫຼະພີ່ນ້ອງ. ເລື່ອງລາວມັນເກີດຂຶ້ນເນາະພີ່ນ້ອງ ທີ່ວ່າບ່າວລອນປະສົບພົບພໍ້ໂດຍຕົວເອງຫັ້ນນະ. ແຕ່ວ່າຜູ້ໃດທີ່ມີເຫດການຄ້າຍໆແບບນີ້ເນາະ ກະລອງຄອມເມັນມາເບິ່ງເນາະ ແລ້ວກະພູດຄຸຍກັນເບິ່ງວ່າ ມີເລື່ອງລາວທີ່ຄ້າຍຄືກັນນີ້ບໍ່ ຄືກັນກັບບ່າວລອນເລົ່າບໍ່ເນາະ ຄືກັນກັບບ່າວລອນເລົ່ານີ້ບໍ່ເນາະ ເລື່ອງຜີປອບເນາະພີ່ນ້ອງ ເລື່ອງຜີປອບ ວ່າເລື່ອງລາວຂອງບ້ານຂ້າພະເຈົ້າກໍເປັນແບບນີ້ຄືກັນ ມັນເປັນເລື່ອງຈັ່ງຊັ້ນຈັ່ງຊີ້ເນາະ ຫຼືວ່າຢາກໃຫ້ບ່າວລອນເລົ່າເນາະ ກະສາມາດສົ່ງເລື່ອງລາວເຂົ້າມາຢູ່ທາງເພຈໄດ້ເນາະພີ່ນ້ອງເນາະ ຢູ່ທາງເພຈ ຫຼືວ່າທັກທາຍເຂົ້າມາທາງຄອມເມັນເນາະ ຫຼືວ່າບ່າວລອນຊິແປະລິງເພຈເຟສບຸກໄວ້ໃຫ້ເນາະພີ່ນ້ອງເນາະ. ສົ່ງເລື່ອງລາວເຂົ້າໄປທາງເພຈເດີພີ່ນ້ອງເດີ ເພຈບ່າວລອນເນາະ ແລະບ່າວລອນກໍຊິມາເລົ່າເປັນເລື່ອງລາວໃຫ້ທ່ານຜູ້ຊົມຜູ້ຟັງຫຼາຍໆຄົນໄດ້ຟັງເນາະພີ່ນ້ອງເນາະ. ໂອເຄ ກັບມາທີ່ເລື່ອງລາວຂອງບ່າວລອນ ບ່າວລອນຂໍເລົ່າຕໍ່ເນາະ. ກະເລື່ອງຂອງເລື່ອງມັນມີຢູ່ວ່າ ຫົວລຸນຫົກເນາະ ໃນຊ່ວງປີໃໝ່ແລ້ວ ເຂົ້າປີໃໝ່ໝົດໄປເນາະ ຕຸດສົງການໝົດໄປເນາະ ຫຼືວ່າປີໃໝ່ລາວໝົດໄປເນາະ ມັນກະກ້າວເຂົ້າສູ່ຫົວລຸນຫົກເນາະ ໃນສະໄໝນັ້ນນະ ກ້າວເຂົ້າສູ່ຫົວລຸນຫົກ ຝົນຟ້າກຳລັງມາເນາະ. ທີນີ້ຫັ້ນ ໃນບ້ານຫັ້ນຂອງບ່າວລອນເນາະ ເຂົາເຈົ້າຊິເຮັດບຸນເນາະພີ່ນ້ອງເນາະ ເຮັດບຸນເຮືອນພີ່ນ້ອງພີ່ນ້ອງ ແຈກເຂົ້າ ແຈກເຂົ້ານຳພໍ່ເຂົາເນາະ ຊຶ່ງເປັນເຮືອນຫຼານສາວເນາະພີ່ນ້ອງເນາະ ເປັນເຮືອນຫຼານສາວທີ່ຢູ່ຂ້າງໆກັນເນາະພີ່ນ້ອງເນາະ ເປັນພີ່ນ້ອງ ເຮົາເອີ້ນເພິ່ນຫຼານສາວປະມານນີ້ແຫຼະພີ່ນ້ອງເຮົາ ເພາະວ່າພໍ່ແມ່ເອື້ອຍນ້ອງພາກັນເອີ້ນວ່າ ເອີ້ນຫຼານສາວ ຫຼານສາວເນາະ ເປັນແຈກເຂົ້າຢູ່ເຮືອນຫຼານສາວເນາະ. ຂໍເອີ່ຍຊື່ສຽງນຽງນາມເພິ່ນຊະເນາະ ກໍບໍ່ເປັນຫຍັງເນາະ ໃນນາມສົມມຸດເພິ່ນເນາະວ່າ ສາວໄລເນາະພີ່ນ້ອງເນາະ ແຈກເຂົ້າເຮືອນສາວໄລເນາະພີ່ນ້ອງເນາະ ແຈກນຳພໍ່ເຖົ້າດິນເນາະ ຊຶ່ງເປັນພໍ່ຂອງເພິ່ນເນາະ ຊຶ່ງເປັນພໍ່ຂອງເພິ່ນ. ທີນີ້ເຮົາມີລາບ່າວເນາະ ທີ່ວ່າເປັນຄູບາ ເປັນຄູບາ ເພິ່ນໄປຢູ່ວຽງເນາະ ເພິ່ນໄປຢູ່ວຽງຈັນເນາະ ໄປຢູ່ນະຄອນຫຼວງວຽງຈັນ. ທີນີ້ຫັ້ນ ເພິ່ນຊິເປັນຄູບາອາຈານທີ່ວ່າມີຄົນນັບໜ້າຖືຕາເນາະ ສັດທາຍາດໂຍມກະຫຼາຍເນາະ ສັດທາຍາດໂຍມຫຼາຍຄົນທີ່ວ່າສັດທາເພິ່ນເນາະ ເພິ່ນກະບວດມາຫຼາຍພັນສາ ບວດມາຫຼາຍປີວ່າຊັ້ນຊະ ເປັນເຈົ້າອະທິການສົມພານວັດວ່າຊັ້ນຊະ. ບາດນີ້ເປັນເຈົ້າອະທິການສົມພານວັດ ເປັນເຈົ້າອາວາດວ່າຊັ້ນຊະ ເປັນຄູບາທີ່ວ່າບວດມາດົນ ຕັ້ງແຕ່ບ່າວລອນຍັງນ້ອຍພຸ້ນ ເພິ່ນບວດມາແຕ່ດົນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນກະມີວິຊາອາຄົມຫັ້ນແຫຼະວ່າຊັ້ນຊະເນາະ ເພິ່ນມີວິຊາອາຄົມ ເພິ່ນຮຽນສິ່ງຮຽນຂອງຫັ້ນແຫຼະພີ່ນ້ອງ. ເພິ່ນກະເວົ້າງ່າຍໆວ່າ ກະຊິຕິດພັນກັບໄສຍະສາດນຳແຫຼະພີ່ນ້ອງ ຮຽນເວດມົນກົນຄາຖາໃດ ປິ່ນປົວຜູ້ປົວຄົນໄປນຳຫັ້ນນະພີ່ນ້ອງ ເປັນໝໍຫວ່ານໝໍຢານຳຊີ້ນະພີ່ນ້ອງ. ເພາະວ່າຄົນເຮົາ ຕິດພັນກັບບັນຫາເລື່ອງຂອງແບບນີ້ເນາະພີ່ນ້ອງເນາະ. ບາງຄົນກໍຊິເຂົ້າໃຈວ່າ ເອົ້າ ຄູບາອາຈານເປັນຫຍັງຄືບໍ່ໄປຮຽນໄສຍະສາດ ເປັນຫຍັງຄືຮຽນໝໍຫວ່ານໝໍຢາ ເປັນໝໍຫວ່ານໝໍຢາ. ຊິເວົ້າໃຫ້ຟັງເປັນແນວນີ້ເນາະ ບັນຫາຄືແຕ່ກ່ອນ ສະໄໝກ່ອນຫັ້ນນະ ສະໄໝກ່ອນໆຫັ້ນ ວິທະຍາສາດການແພດບໍ່ທັນສະໄໝພີ່ນ້ອງ ບ້ານເມືອງບໍ່ທັນຈະເລີນພີ່ນ້ອງ ບໍ່ທັນຈະເລີນ. ບາດນີ້ທາງດ້ານການສຶກສາ ຫຼືວ່າທາງດ້ານອື່ນໆນະພີ່ນ້ອງ ບໍ່ທັນຈະເລີນພຽງພໍເນາະ ໂຮງຮ່ຳໂຮງຮຽນກໍຍັງບໍ່ຄ່ອຍມີຫຼາຍນະພີ່ນ້ອງ ບຸກຄະລາກອນຄູອາຈານກໍຍັງບໍ່ທັນມີ ບ້ານເມືອງເຮົານະ. ເວົ້າຍ້ອນກັບໄປວ່າປະເທດລາວເຮົານີ້ລົ້ມລຸກຄຸກຄານເນາະ ມີແຕ່ສົງຄາມວ່າຊັ້ນຊະ ເກີດໄພສົງຄາມ ເຂົ້າຍາກໝາກແພງ ຫຼືວ່າທຸກຍາກຫັ້ນແຫຼະພີ່ນ້ອງ. ເລື່ອງໂຮງໝໍກໍຫ່າງໄກເນາະ ໂຮງພະຍາບານ ຫຼືວ່າໂຮງໝໍກໍຫ່າງໄກ ບ້ານຢາທານັງນີ້ກໍຫ່າງໄກແຫຼະ ເຈັບເປັນເອັນອຸ່ນ ຊິອາໄສໃຜເພິ່ງໃຜກໍບໍ່ມີ ທີ່ເພິ່ງທາງໃຈນີ້ກໍແມ່ນວ່າ ຜີປູ່ຜີຍ່າ ບັນພະບຸລຸດກໍຍັງຕິດພັນຢູ່ ເພາະວ່າກ່ອນພຸດທະສາສະໜາເຂົ້າມາ ກະທຸກຄົນກະເຊື່ອເລື່ອງຜີ ນັບຖືຜີປູ່ຜີຍ່າ ຜີຟ້າຜີແຖນ ກໍວ່າກັນໄປເນາະພີ່ນ້ອງເນາະ. ແລະຕໍ່ມາມີພະພຸດທະສາສະໜາເຂົ້າມາແລ້ວ ຊິວ່າເຊົານັບຖືຂອງພວກນີ້ ເຊົາເຊື່ອຂອງພວກນີ້ ກະຍັງມີຄວາມຜູກພັນ ຍັງມີຄວາມຕິດແໜ້ນ ຍັງມີຄວາມຕິດພັນຢູ່ໃນເລື່ອງຂອງລຶກລັບ ໃນເລື່ອງຂອງທີ່ວ່າແນມບໍ່ເຫັນ ວ່າຊັ້ນຊະເນາະ. ບາດນີ້ ກຸນລະບຸດລູກຫຼານຄົນໃດເນາະ ລູກໃຜໄດ້ບວດໄດ້ຮ່ຳໄດ້ຮຽນ ກໍຖືວ່າເປັນຜູ້ມີຄວາມຮູ້ ມີວິຊາຄວາມຮູ້ ຄວາມເກັ່ງກາດສາມາດ ອ່ານອອກຂຽນໄດ້ ແລະອາໄສວັດເດ້ ເປັນໂຮງຮຽນໃນການສິດສອນ ໃນການສຶກສາເລົ່າຮຽນ ສະໄໝກ່ອນນະພີ່ນ້ອງ. ພໍໄດ້ຮ່ຳໄດ້ຮຽນ ກໍຖືວ່າເປັນໜັງສືໜັງຫາແລ້ວພີ່ນ້ອງເອີຍ. ໂດຍສະເພາະແມ່ນຜູ້ຊາຍເນາະພີ່ນ້ອງ ລູກຜູ້ຊາຍໄດ້ບວດ ແຕ່ບາງເທື່ອກໍຖືກທະຫານເນາະ ເພິ່ນເກນທະຫານກໍໄດ້ໄປເປັນທະຫານຈັ່ງຊີ້ນະພີ່ນ້ອງ. ຫຼາຍຄົນກໍອາດຊິເຂົ້າໃຈໃນຍຸກກ່ອນໆເນາະພີ່ນ້ອງເນາະ. ບາດນີ້ບວດເຂົ້າໄປແລ້ວເປັນຫຍັງ? ກໍມີຜູ້ຖ່າຍທອດວິຊົມວິຊາໃຫ້ ຮຽນສິ່ງຮຽນຂອງແຫຼະ ຮຽນແນວທີ່ວ່າມັນຄົງ ຍິງບໍ່ເຂົ້າ ຍິງບໍ່ອອກ ຟັນບໍ່ເຂົ້າ ວ່າຈັ່ງຊີ້ ຮຽນມົນປົວຜູ້ປົວຄົນແຫຼະ. ເພາະວ່າປະຊາຊົນລາວເຮົານີ້ເນາະ ຍາດໂຍມເພິ່ນບໍ່ມີທີ່ເພິ່ງ ເຈັບເປັນເອັນອຸ່ນກໍໄປຫາພະຫາເຈົ້າ ເຂົ້າພໍ່ລ້ຽງພໍ່ລົມນຳຄູບາອາຈານ. ເຂົ້າພໍ່ລ້ຽງພໍ່ລົມຄືແນວໃດ? ໝາຍຄວາມວ່າເອົາຄູບາອາຈານນະເປັນທີ່ເພິ່ງ. ຄັນເປັນທີ່ເພິ່ງ ເຈັບເປັນເອັນອຸ່ນ ລູກເຕົ້າບໍ່ສົມບົມສຳບາຍ ກໍແລ່ນໄປຫາວັດ ແລ່ນໄປຫາຄູບາອາຈານ. ຄູບາອາຈານກໍຝົນຫວ່ານຝົນຢາໃຫ້ກິນ ມີຫວ່ານມີຢາ ຮາກໝອກຮາກໄມ້ ເປົ່າພົນ ຜູກຄໍຕໍ່ແຂນ ກໍສຳບາຍອົກສຳບາຍໃຈ ກະສ່ວງກະເຊົາໄປ ຈັ່ງຊັ້ນກໍມີແຫຼະພີ່ນ້ອງ. ເຂົາກໍເລີຍນັບຖືເອົາຄູບາອາຈານນີ້ເປັນທີ່ເພິ່ງທາງໃຈ ເປັນທີ່ເພິ່ງທາງໃຈ ເຂົ້າພໍ່ລ້ຽງພໍ່ລົມນຳ ກໍໝາຍຄວາມວ່າ ເວລາໄປຍົກຂັນ ເອົາທຽນຂັນຫ້າໄປບູຊາຄຸນເພິ່ນ ໄປຜູກຄໍຕໍ່ແຂນ ເອົາລູກເອົາຫຼານເກີດໃໝ່ໃຫຍ່ລຸນ ແລ້ວກໍໄປຜູກຄໍຕໍ່ແຂນວ່າໃຫ້ ເພາະວ່າເຈັບເປັນເອັນອຸ່ນຫຼາຍຈັ່ງຊີ້ນະ. ເຈັບເປັນເອັນອຸ່ນຫຼາຍ ຄັນເອົາໄປຝາກຄູບາອາຈານ ວ່າເປັນລູກຄູບາອາຈານແລ້ວກໍຢູ່ດີມີແຮງ ຢູ່ເຢັນເປັນສຸກຈັ່ງຊີ້ນະພີ່ນ້ອງ. ກໍເລີຍວ່າຕ້ອງມີກົນອຸບາຍແນວນັ້ນເນາະພີ່ນ້ອງ. ແລ້ວກໍໄປເຂົ້າ ກໍປຽບສະເໝືອນວ່າໄປຢູ່ນຳຄູບາອາຈານ ຍົກໃສ່ເກົ້າເທົ້າໃສ່ຫົວ ຖືວ່າເພິ່ນເປັນສຸດເກົ້າສຸດຂະໝ່ອມ ແລະເປັນຄູບາອາຈານທີ່ເຄົາລົບນັບຖືໃນບ້ານນະ. ເພິ່ນກໍໄປເຂົ້າພໍ່ລ້ຽງພໍ່ລົມນຳ. ເພາະເຂົ້າພໍ່ລ້ຽງພໍ່ລົມໃນທີ່ນີ້ໝາຍຄວາມວ່າແນວໃດ? ໝາຍຄວາມວ່າເຮັດໜ້າຄອງໄຫວ້ພະ ເຮັດຫ້ອງພະບູຊາເພິ່ນ ໄປຍົກຂັນ ກໍຂັນຂອງເຮົາເອງຫັ້ນແຫຼະ ເປັນທຽນຂັນຫ້າ ບູຊາຄຸນເພິ່ນອີ່ຫຍັງຈັ່ງຊີ້ນະພີ່ນ້ອງນະ ນຶກເຖິງພະພຸດພະທຳພະສົງຊີ້ນະພີ່ນ້ອງ. ແລະກະຄູບາອາຈານເນາະ. ຫຼັງຈາກນັ້ນເພິ່ນກໍໃຫ້ເອົາທຽນນັ້ນມາຄືນ, ບາງເທື່ອເພິ່ນກໍໃຫ້ມາແຕ່ງບັກເບັງ ດອກທູບທຽນ ດອກໄມ້ ເຮັດໜ້າຄອງ ເຮັດບ່ອນຮ້ານພະ ຫຼືວ່າເຮັດບ່ອນຫ້ອງພະນະ ໃນເຮືອນໃນຊານ ກາບໄຫວ້ສັກກາລະບູຊາທຸກເຊົ້າວັນຄືນຈັ່ງຊີ້ນະພີ່ນ້ອງ. ນັບຖືຄູບາອາຈານ ແຕ່ກໍຍັງປາສະຈາກບໍ່ໄດ້ເລື່ອງຜີເລື່ອງສາງ ເລື່ອງລຶກລັບນີ້. ຜູ້ຄົນກໍຍັງມີຄວາມເຊື່ອທີ່ຕິດແໜ້ນຝັງແໜ້ນໄວ້ຢູ່ໃນປະເພນີ ຢູ່ໃນບ້ານໃນເມືອງ. ເວລາເຈັບເປັນໃນລູນ ນອກທີ່ເພິ່ງພະພຸດພະທຳພະສົງແລ້ວ ກໍຍັງເຊື່ອເລື່ອງຜີເລື່ອງສາງຢູ່. ອັນນີ້ປະຕິເສດບໍ່ໄດ້ພີ່ນ້ອງ. ລະແມ່ນ ຖ້າຜູ້ໃດຕັດໄດ້ກໍດີໄປເລີຍ, ມີແຕ່ເອົາພະພຸດພະທຳພະສົງເທົ່ານັ້ນເປັນທີ່ຈັ້ງທີ່ເພິ່ງ. ເພິ່ນກໍເນັ້ນໜັກເປັນແນວນັ້ນແຫຼະ. ແຕ່ວ່າທຸກຄົນກໍຍັງມີຄວາມເຊື່ອຝັງແໜ້ນຢູ່ເລື່ອງລຶກລັບ ເລື່ອງປູ່ຍ່າຕາຍາຍ ເລື່ອງຜີສາງນາງລາຍນີ້ພີ່ນ້ອງ ມາຕອງມາຊູນຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ມາຕອງມາຊູນຈັ່ງຊັ້ນຈັ່ງຊີ້. ຄູບາອາຈານເພິ່ນກໍມີກົນອຸບາຍແຫຼະພີ່ນ້ອງ. ມີກົນອຸບາຍວ່າ ເຮັດບຸນເຮັດທານໃຫ້ເພິ່ນ, ເພິ່ນມາຂໍສ່ວນບຸນສ່ວນທານ ຕາຍໄປບໍ່ໄດ້ຢູ່ໄດ້ກິນນັ້ນນີ້ ກະເຮັດບຸນເຮັດທານຫາພໍ່ຫາແມ່ ຄັນບໍ່ສົມບູນສຳບາຍຫັ້ນນະພີ່ນ້ອງ. ເພິ່ນກໍມີກົນອຸບາຍໃຫ້ ເພື່ອຫຍັງ? ເພື່ອດຶງສັດທາຍາດໂຍມ ເພື່ອດຶງປະຊາຊົນຄົນເຮົານີ້ເຂົ້າມາຫາສິນຫາທຳພີ່ນ້ອງ. ບໍ່ໃຫ້ໄປໂຟກັສຢູ່ທີ່ກັບຜີກັບສາງ ກັບສິ່ງທີ່ແນມບໍ່ເຫັນຈົນເກີນໄປ ຈົນຂາດຄວາມໝັ້ນໃຈ ຈົນຂາດທີ່ເພິ່ງທາງໃຈຂອງຕົນເອງ ຈົນລືມໄປວ່າພະພຸດ ພະທຳ ພະສົງ ຄືພະລັດຕະນະໄຕທີ່ດີທີ່ສຸດນະພີ່ນ້ອງ. ເພິ່ນພະຍາຍາມໃຫ້ເຂົ້າໃຈຊີວິດ ເຂົ້າໃຈທຳມະຊາດ ເກີດແກ່ເຈັບຕາຍ ເຈັບເປັນເອັນອຸ່ນເປັນເລື່ອງທຳມະດາ ເຂົ້າມາຫາທຳມະຫຼາຍໆນະພີ່ນ້ອງ. ອັນນີ້ເວົ້າໄປມັນກໍຊິໄປປະເດັນໂຕອື່ນເນາະພີ່ນ້ອງເນາະ. ອັນນີ້ເຮົາໂງ່ໂຄ້ງເຂົ້າມາເລື່ອງບັນຫາທີ່ເຮົາຈະເວົ້າເນາະພີ່ນ້ອງເນາະ ບັນຫາເຮົາຊິເວົ້າ. ບັດທີນີ້ ລາວບ່າວນີ້ເພິ່ນໄປຢູ່ວຽງຈັນຫຼາຍຟ້າຫຼາຍປີເດ້ພີ່ນ້ອງ. ເພິ່ນບວດຕັ້ງແຕ່ນ້ອຍ ບວດຢູ່ບ້ານ ແລ້ວກໍໄປຮ່ຳໄປຮຽນ ໄປຢູ່ພຸ້ນແຫຼະ ເປັນອະທິການສົມພານວັດ ເປັນເຈົ້າອາວາດຄືເວົ້າຫັ້ນແຫຼະ. ຫຼັງຈາກນັ້ນກໍມີຍາດໂຍມເພິ່ນຫັ້ນຫຼາຍມາຕິດຕ້ອຍຫ້ອຍຕາມເພິ່ນ ມາສັດທາເພິ່ນຫັ້ນເນາະ. ບັດນີ້ມັນຊິມີຄອບຄົວໜຶ່ງ ຊຶ່ງເປັນຄອບຄົວສິລະປິນ ເປັນຄອບຄົວນັກຮ້ອງເນາະພີ່ນ້ອງເນາະ. ຊຶ່ງຄອບຄົວຂອງເພິ່ນນະ ມີຜູ້ໜຶ່ງບໍ່ສຳບາຍເນາະ ໄປປົວບ່ອນໃດ ໄປປົວບ່ອນໃດກໍບໍ່ເຊົາ ຈົນວ່າມາປົວນຳລາວບ່າວ ຊຶ່ງວ່າເພິ່ນເປັນຄູບາແຫຼະ ຫຼືວ່າເປັນພະຫັ້ນແຫຼະເນາະ ພີ່ນ້ອງເນາະ ທີ່ເວົ້າກັນຢູ່ປັດຈຸບັນນີ້ແຫຼະເນາະ. ກໍຄືລາວບ່າວເພິ່ນໄປບວດຢູ່ວຽງຈັນນະເນາະ ໄປຢູ່ວຽງຈັນເປັນເຈົ້າອາວາດນະພີ່ນ້ອງ ທີ່ວ່າເປັນພະອາຈານທີ່ວ່າມີຄົນນັບໜ້າຖືຕານີ້ເນາະ. ເພິ່ນກໍໄດ້ຮຽນສິ່ງຮຽນຂອງ ຮຽນປົວຜູ້ປົວຄົນ ເປົ່າພົ້ນ ຕາມຄວາມເຊື່ອແຫຼະວ່າຊັ້ນຊະພີ່ນ້ອງເອີຍ. ບັດນີ້ເນາະ ຍາດ ຫຼືວ່າຄອບຄົວຂອງໝໍລຳ ຂອງນັກຮ້ອງນັ້ນເນາະ ພີ່ນ້ອງເນາະ ບໍ່ສຳບາຍ ໄປປົວບ່ອນໃດກໍບໍ່ເຊົາຊັ້ນແຫຼະ ມາເປົ່ານຳເພິ່ນ ມາປົວນຳເພິ່ນເນາະ ກໍເລີຍດີ. ຄັນດີຈັ່ງຊັ້ນ ເພິ່ນກໍນັບໜ້າຖືຕາ ເພິ່ນກໍເຄົາລົບກາບໄຫວ້ ກໍເລີຍຕິດຕ້ອຍຫ້ອຍຕາມມາເບິດຕະກຸນພີ່ນ້ອງ ເບິດຄອບຄົວເພິ່ນຫັ້ນເນາະ. ສິລະປິນຜູ້ນີ້ກໍມີຊື່ວ່າ ທຸກຄົນຫັ້ນໜ້າຈະເຄີຍໄດ້ຟັງເພງເພິ່ນເນາະ ແລະກໍຄຸ້ນຫູທີ່ສຸດ ກໍເປັນຍຸກທຳອິດເນາະ ທີ່ວ່າເພິ່ນກໍເປັນສິລະປິນ ເອີ້ນວ່າສິລະປິນເກົ່າເນາະ ທີ່ວ່າດັງໃນສະໄໝກ່ອນເນາະ ແລະປັດຈຸບັນເພິ່ນກໍຍັງຮ້ອງຢູ່ ແຕ່ກໍອາດຊິບໍ່ຄືແຕ່ກ່ອນເນາະ. ຜູ້ນີ້ຊື່ວ່ານັກຮ້ອງ ສຸນທອນ ລົດຈະນາ ພີ່ນ້ອງ ສຸນທອນ ລົດຈະນາເດີພີ່ນ້ອງເດີ ທີ່ເພິ່ນຮ້ອງວ່າ ຂໍເປັນລູກເຂີຍກົກ ສ່ວນມູນມໍລະດົກ ບໍ່ເອົາຈັກຢ່າງ ອີ່ຫຍັງປະມານນີ້ນະພີ່ນ້ອງ. ຂ້າພະເຈົ້າກໍຮ້ອງເພງບໍ່ເປັນດອກພີ່ນ້ອງ ແຕ່ວ່າຈຳໄດ້ປະມານນີ້ນະ ຂໍເປັນລູກເຂີຍກົກ ຂໍເປັນລູກເຂີຍຫຼ້າ ຫຍັງປະມານນີ້ນະ ຊື່ເພິ່ນກໍແມ່ນວ່າ ສຸນທອນ ລົດຈະນາ ພີ່ນ້ອງ ຊິປະມານນີ້ເນາະພີ່ນ້ອງ ຖ້າວ່າຂ້າພະເຈົ້າເວົ້າຜິດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ທີນີ້ໃນປີນັ້ນຫັ້ນ ເດືອນຫົວເດືອນ 6 ນີ້ ໝໍ້ລົງໄຮ່ລົງນາແຫຼະ ຫຼັງຈາກປີສົງການແລ້ວ ປີໃໝ່ນີ້ແຫຼະ ແລ້ວນີ້ແຫຼະ ເພາະຝົນຟ້າກຳລັງຊິເລີ່ມມາວ່າຊັ້ນຊະ ຊິວ່າຕົກນິດຕົກໜ້ອຍໄປ ແຕ່ວ່າກໍຍັງບໍ່ຕົກແຮງປານໃດຫັ້ນນະພີ່ນ້ອງ ຝົນຫັ້ນນະ ເພາະວ່າເຂົ້າສູ່ຫົວເດືອນ 6 ເນາະ ຫຼາຍຄົນກໍຕຽມຊິລົງໄຮ່ລົງນາ ຕຽມເອົາເຂົ້າປູກລູກແນວຫັ້ນແຫຼະ ລົງແຊ່ນ້ຳໄວ້ເພື່ອໃຫ້ອອກໜໍ່ ເພື່ອໃຫ້ອອກໜໍ່ເນາະ ເພື່ອຊິຕົກກ້າຫວ່ານກ້າຫັ້ນແຫຼະເນາະພີ່ນ້ອງເນາະ ຖືວ່າໝໍ້ຊິລົງໄຮ່ລົງນາແລ້ວວ່າຊັ້ນຊະເນາະ ຖືວ່າຝົນນີ້ກໍຕົກສ່ຳຫ່າໜຶ່ງສອງຫ່ານີ້ແຫຼະ ແຕ່ວ່າເປັນຕົກປ່ອຍໆ ຕົກນ້ອຍໆເນາະ ຖືວ່າດິນກໍເລີ່ມຊຸ່ມຫັ້ນແຫຼະພີ່ນ້ອງ ໝໍ້ແຫ້ງແລ້ງຄືເກົ່າຫັ້ນແຫຼະ ບໍ່ຄືເດືອນ 5 ເນາະພີ່ນ້ອງ ເພາະວ່າມັນເຂົ້າສູ່ຫົວເດືອນ 6 ແລ້ວເນາະພີ່ນ້ອງເນາະ ບັດນີ້ເນາະ ລາວບ່າວນີ້ເພິ່ນມາເຮັດບຸນນຳພໍ່ເພິ່ນເນາະ ນຳພໍ່ເພິ່ນ ລາວບ່າວນີ້ ລາວບ່າວເພິ່ນມາເຮັດບຸນນຳພໍ່ເພິ່ນເນາະ ພໍ່ເພິ່ນເສຍຊີວິດເນາະ ຫຼັງຈາກນັ້ນກໍມີສັດທາຍາດໂຍມມາແຕ່ວຽງຈັນພຸ້ນຫຼາຍເນາະ ຫຼາຍຄົນຕິດຕ້ອຍຫ້ອຍຕາມລາວບ່າວມາເນາະ ຊື່ເພິ່ນຊື່ວ່າລາວບ່າວສີ ພີ່ນ້ອງ ພະອາຈານສີເນາະ ເພິ່ນຊື່ວ່າພະອາຈານສີ ທີນີ້ເພິ່ນກໍກັບ ເພິ່ນກໍລົງມາເນາະ ກໍຍາດໂຍມກໍມາຫຼາຍແຫຼະພີ່ນ້ອງ ດ້ວຍຄວາມວ່າບໍ່ເຄີຍມາເນາະ ແນ່ເນາະ ເພາະວ່າບ້ານນັ້ນຢູ່ສີພັນດອນເນາະພີ່ນ້ອງເອີຍ ຢູ່ເມືອງໂຂງພີ່ນ້ອງ ຢູ່ເມືອງໂຂງເດີພີ່ນ້ອງເດີ ເພິ່ນກໍມາເນາະພີ່ນ້ອງເນາະ ເພິ່ນກໍພາຍາດໂຍມມາເປັນທົວພຸ້ນເດ້ພີ່ນ້ອງ ມາຫຼາຍພີ່ນ້ອງ ມາຫຼາຍຄົນ ຫຼັງຈາກນັ້ນມາຫຼາຍຄົນ ມາຖືວ່າ ຖືໂອກາດມາທ່ຽວຫັ້ນແຫຼະ ຫຼືວ່າມາດ້ວຍຄວາມສັດທາ ດ້ວຍຄວາມຮັກຄວາມແພງຫັ້ນແຫຼະເນາະ ຕິດຕ້ອຍຫ້ອຍຕາມລາວບ່າວຫັ້ນມາ ພະອາຈານລາວບ່າວຫັ້ນມານຳເນາະ ຕິດຕ້ອຍຫ້ອຍຕາມອາຈານສີຫັ້ນມາເນາະ ຊຶ່ງເພິ່ນກໍເປັນລາວບ່າວເນາະພີ່ນ້ອງເນາະ ເປັນຄູບາອາຈານທີ່ວ່າເພິ່ນນັບໜ້າຖືຕາວ່າຊັ້ນຊະ ຄັນມາຈັ່ງຊັ້ນແລ້ວຫັ້ນ ກໍມີການຄົບການງັນແດ່ເນາະ ບຸນເນາະ ການຄົບການງັນ ເພິ່ນກໍຖືໂອກາດເອົາຄວາມສາມາດຂອງເພິ່ນ ກໍຄືເປັນນັກຮ້ອງຫັ້ນແຫຼະເນາະ ເພິ່ນກໍຮ້ອງກໍຄົບກໍງັນ ຊ່ອຍອາຈານວ່າຊັ້ນຊະ ຊ່ອຍອາຈານ ເພິ່ນກໍຈ້າງວົງດົນຕີອີເລັກໂທນນະ ເວົ້າຊະ ເປັນວົງນ້ອຍໆ ມີຄີບອດອັນໜຶ່ງຫັ້ນນະພີ່ນ້ອງ ຈັກຈ້າງມາແຕ່ໃສ ບ່າວລອນກໍບໍ່ຈື່ເນາະ ຈ້າງອີເລັກໂທນມາເປັນວົງດົນຕີແບບບ້ານໆຫັ້ນນະພີ່ນ້ອງ ຈ້າງມາແລ້ວກໍຖືວ່າ ບ່າວສຸນທອນ ລົດຈະນານີ້ກໍຖືວ່າໄດ້ຮ່ວມກິດຈະກຳຮ້ອງເພງນຳວົງນັ້ນເນາະ ເພື່ອມອບຄວາມມ່ວນຄວາມຊື່ນຕາມປະເພນີຫັ້ນແຫຼະ ໃຫ້ພີ່ນ້ອງຊາວບ້ານ ຊາວບ້ານດອນໂລງເນາະ ບ້ານຂອງບ່າວລອນນີ້ເອີ້ນວ່າບ້ານດອນໂລງເນາະພີ່ນ້ອງເນາະ ກະມ່ວນເດ້ພີ່ນ້ອງ ກະທຸກຄົນກະມ່ວນຊື່ນຕາມປະເພນີ ຕາມພາສາບ້ານເຮົາແຫຼະພີ່ນ້ອງ ບັດນີ້ກະມ່ວນຊື່ນແຫຼະໃນມື້ນັ້ນນະ ຄົບງັນກັນຄັກແນ່ແຫຼະພີ່ນ້ອງ ຄົບງັນຫຼາຍຜູ້ຫຼາຍຄົນເນາະ ກໍມາມ່ວນມາຊື່ນໃນບ້ານດອນບ້ານເກາະນັ້ນແຫຼະພີ່ນ້ອງ ກໍຫຼາຍສ່ຳບ້ານດອນເຮົາຫັ້ນແຫຼະພີ່ນ້ອງ ແຕ່ກໍຊິລະບໍ່ຫຼາຍຄືຢູ່ໃນເມືອງດອກພີ່ນ້ອງ ຝົນກໍຕົກຮ່ຳພີ່ນ້ອງ ໄຄແນ່ແຕ່ວ່າຕົກບໍ່ດົນ ແລ້ວກໍເຊົາໄປເນາະພີ່ນ້ອງເນາະ ບ່າວລອນກໍບໍ່ໄດ້ໄປຫຼິ້ນໄປເຕັ້ນນຳເຂົາດອກພີ່ນ້ອງ ໄປສ່ອງເບິ່ງເຂົາຕາມພາສາເດັກນ້ອຍ ແລ້ວກໍຍ່າງຫຼິ້ນແຖວນັ້ນແຫຼະພີ່ນ້ອງ ໄປຊ່ອຍວຽກຊ່ອຍງານເຂົາເຈົ້າເນາະພີ່ນ້ອງເນາະ ກັນຕາມພາສາເດັກນ້ອຍແຫຼະວ່າຊັ້ນຊະ ຕາມພາສາຜູ້ບ່າວຂຶ້ນໃໝ່ກໍຊັ້ນຊະ ຊິວ່ານ້ອຍແທ້ກໍບໍ່ນ້ອຍ ກໍຖືວ່າໃຫຍ່ເຕີບແລ້ວຫັ້ນນະພີ່ນ້ອງ ແຕ່ວ່າຈຳຄວາມໄດ້ເຫດການດັ່ງກ່າວເນາະ ຈຶ່ງວ່າມາເລົ່າສູ່ຟັງ. ບາດນີ້ໃນກໍລະນີເພິ່ນມາຫັ້ນນະເນາະພີ່ນ້ອງເນາະ ເພິ່ນກໍມາຫຼາຍຄົນເນາະ ບາດນີ້ດ້ວຍຄວາມວ່າບ້ານບ່າວລອນຫັ້ນ ມັນບໍ່ມີໂຮງແຮມ ບໍ່ມີເຮືອນພັກເລີຍພີ່ນ້ອງ ກະອາໄສພັກເຮືອນປະຊາຊົນ ພີ່ນ້ອງປ້ອງປາຍນຳກັນຫັ້ນແຫຼະ ກະແຈກຍ້າຍກັນນອນເນາະ. ເຮືອນແຕ່ລະຫຼັງລະຫຼັງນີ້ກະແມ່ນວ່າແບ່ງກັນນອນເປັນຈຸເປັນບ່ອນ. ສົມມຸດເຂົາວ່າເຂົາເຈົ້າມາເປັນ 10 ຄົນ 10 ປາຍຄົນຈັ່ງຊີ້ ກະນອນເຮືອນນັ້ນແດ່ສາມຄົນ ນອນເຮືອນນີ້ແດ່ສີ່ຄົນ ນອນເຮືອນນີ້ແດ່ຫ້າຫົກຄົນຈັ່ງຊີ້ນະ. ເປັນຄູ່ຜົວເມຍບໍ ກໍໄປນຳກັນເນາະພີ່ນ້ອງເນາະ. ກໍຖືວ່າແບ່ງກັນນອນຫຼັບເນາະ ກໍແບ່ງກັນນອນແຕ່ລະຫຼັງຄາເຮືອນເນາະພີ່ນ້ອງເນາະ. ເພາະຊັ້ນຊິນອນເຮືອນຫຼັງດຽວ ມັນກໍຊິບໍ່ພໍກັນນອນເນາະ ກໍແບ່ງກັນນອນພີ່ນ້ອງ. ບາດນີ້ ໃນຄືນມື້ນັ້ນພີ່ນ້ອງເນາະ ບໍ່ທັນມີເຫດການອີ່ຫຍັງເກີດຂຶ້ນເນາະ. ມື້ຄົບງັນ ມື້ເຮັດບຸນຫັ້ນນະ ມື້ເຮັດບຸນ ມື້ຄົບງັນ ບໍ່ທັນມີອີ່ຫຍັງ ເຫດການຫຍັງເກີດຂຶ້ນເນາະ. ບາດນີ້ ຫຼັງຈາກງັນແລ້ວເນາະ ສຳເລັດເສັດສິ້ນແລ້ວເນາະ ແຈ້ງມາເພິ່ນຈັ່ງຄ່ອຍວ່າຕັກບາດນະພີ່ນ້ອງ ຖວາຍສັງຄະທານ ຖວາຍ ພັດຕາຫານ ແລ້ວກະມົນຄູບາອາຈານມາສັນເຂົ້າສັນນ້ຳ ແລ້ວກະຖວາຍກອງບຸນກອງທານນະພີ່ນ້ອງ. ໃນຄືນມາ ໃນຕອນແຈ້ງມາ ຫຼັງຈາກຄົບງັນແລ້ວນະພີ່ນ້ອງ. ພໍແຕ່ວ່າຫຼັງຈາກແຈ້ງມາເນາະ ກະຝ່າຍເຮືອນບຸນຫັ້ນກະກຳລັງກະກຽມອາຫານຫວານຄາວ ກະກຽມອາຫານຫວານຄາວເພື່ອຖວາຍຄູບາອາຈານນະພີ່ນ້ອງເດີ. ກະຖວາຍຄູບາອາຈານແຫຼະ ຫຼາຍຜູ້ຫຼາຍຄົນກະກຽມອາບນ້ຳອາບໃນ ແຕ່ງຕົນແຕ່ງໂຕເປັນລະບົບລະບຽບ ເພື່ອຊິໄປຕັກບາດໄປເຮັດບຸນ ຢູ່ເຮືອນຂອງລາສາວແຫຼະ ທີ່ເຮົາເວົ້າວ່າເຮືອນບຸນນີ້ແຫຼະພີ່ນ້ອງ. ເພາະວ່າໄທວຽງຈັນກະຫຼາຍຜູ້ຫຼາຍຄົນມານຳພະອາຈານເນາະ ຕິດຕາມພະອາຈານມາເນາະ. ຄັນຕິດຕາມມາຊັ້ນແຫຼະ ກະນອນຫຼາຍບ່ອນຫຼາຍທີ່ ຫຼາຍເຮືອນຫຼາຍຊານເນາະ. ບາດນີ້ມີເຮືອນຫຼັງໜຶ່ງເນາະ ທີ່ວ່າມີພີ່ນ້ອງຊາວວຽງຈັນໄປນອນ ຊຶ່ງເປັນເຮືອນຂອງເອື້ອຍບ່າວລອນເອງເນາະ ເປັນເອື້ອຍລູກປ້າເນາະພີ່ນ້ອງເນາະ. ເຮືອນເພິ່ນກະຫຼັງໃຫຍ່ເຕີບ ແລ້ວກະຮອງຮັບຫຼາຍໆຄົນເນາະ ເພິ່ນກະໃຫ້ໄປນອນນຳເນາະ ໄປນອນເຮືອນຂອງເອື້ອຍຫັ້ນເນາະ ຂອງເອື້ອຍຫັ້ນ. ຄັນໄປນອນຈັ່ງຊັ້ນແລ້ວ ຕອນມໍຊິໃສ່ບາດໃສ່ພົກແລ້ວ ຊິເອີ້ນກັນແລ້ວ ກໍວ່າພ້ອມພຽງຮຽງໜ້າ ປະມານ 7-8 ໂມງກໍເລີ່ມຊິໃສ່ບາດເນາະພີ່ນ້ອງເນາະ ເລີ່ມຊິໃສ່ບາດ ເລີ່ມຊິໃສ່ບາດ. ບາດນີ້ມີເອື້ອຍອັນນັ້ນເນາະ ເຮົາບໍ່ຮູ້ຊື່ເພິ່ນເນາະ ເພິ່ນມາແຕ່ວຽງຈັນນະພີ່ນ້ອງ. ເພິ່ນອາບນ້ຳໃນ ກຳລັງແຕ່ງຕົນແຕ່ງໂຕຊິໄປແລ້ວພີ່ນ້ອງ ຊິໄປໃສ່ບາດໃນມື້ນັ້ນ. ບ່າວລອນກະບໍ່ໄດ້ໄປໃສນຳເພິ່ນດອກ ເປັນເດັກນ້ອຍເນາະພີ່ນ້ອງເນາະ ແຕ່ວ່າຮູ້ຢູ່ໃນເຫດການ ຮູ້ເບິດທຸກຢ່າງເນາະ ວ່າເຫດການມັນເກີດຂຶ້ນນະພີ່ນ້ອງ. ກະໄດ້ຍິນຜູ້ໃຫຍ່ເຂົາເອີ້ນກັນ ມາເຕີປະເຕແລ້ວພີ່ນ້ອງເອີຍ ເອີ້ນກັນ ເອີ້ນກັນສະໜັ່ນວ່າ ເອື້ອຍຜູ້ທີ່ລາວມາແຕ່ວຽງຈັນຫັ້ນນະ ມີເອື້ອຍຜູ້ໜຶ່ງລາວມາແຕ່ວຽງຈັນ ທີ່ນອນຢູ່ເຮືອນເອື້ອຍຫຼັງເໜືອຫັ້ນ ຜີເຂົ້າວ່າຊີ້ເດ້ ຜີເຂົ້າເດ້ພີ່ນ້ອງ ຜີເຂົ້າ. ໂອ້ຍ ບ່າວລອນກະບໍ່ເຄີຍໄດ້ຍິນຈັກເທື່ອເນາະວ່າຜີເຂົ້າ ຜີເຂົ້າ ຜີເຂົ້າມັນເປັນຈັ່ງໃດເນາະ. ບ່າວລອນກໍໄປເບິ່ງແຫຼະ ແມ່ກໍບໍ່ໃຫ້ໄປເລີຍ ຮ້າຍ ບໍ່ໃຫ້ໄປ ຢ່າໄປກັບຜີເຂົ້າ ເຈົ້າສູນຊິໄປຫາເບິ່ງເຂົາອີ່ສັງ ບໍ່ຢ້ານບໍ່? ຢ້ານບໍ່ຢ້ານບໍ່ຈັກ ແຕ່ວ່າຢາກເຫັນວ່າມັນເປັນຈັ່ງໃດເນາະ ຜີເຂົ້າ. ບາດນີ້ເຂົາວ່າປອບເຂົ້າຫັ້ນແຫຼະພີ່ນ້ອງ. ບ່າວລອນກໍໄປເບິ່ງເດ້ ເຂົາກໍໄປໄລ່ ມີບ່າວສີເນາະ ແລ້ວກໍພະອາຈານສີຫັ້ນ ອາຈານສີທີ່ມາແຕ່ວຽງຈັນຫັ້ນ ທີ່ແມ່ອອກມານຳຫັ້ນ ເພິ່ນກໍໄປຄືກັນເນາະ. ກໍມີໝໍພະທຳໃນບ້ານຫັ້ນແຫຼະ ທີ່ວ່າເປັນໝໍ ຊິວ່າໝໍຜີກໍບໍ່ແມ່ນເນາະ ເພິ່ນເອີ້ນວ່າສາຍຂາວເນາະ ພີ່ນ້ອງເນາະ ເປັນໝໍພະທຳ ພາສາບ້ານບ່າວລອນເອີ້ນວ່າໝໍພະທຳ. ກໍໄປແຫຼະພີ່ນ້ອງ ແຕກໄປຫຼາຍຄົນແຫຼະ ໄປກໍບາງຄົນກໍໄດ້ເສັ້ນຫວາຍ ບາງຄົນກໍໄດ້ງ່າວພີ່ນ້ອງ ງ່າວແຕ່ກີ້ແຕ່ກ່ອນເປັນງ່າວບັກຍາວນະ ເປັນງ່າວເປັນມີດ ຫຼືວ່າເປັນງ່າວດີໆນີ້ໃດ໋ ມັນບໍ່ແມ່ນງ່າວເດັ່ນໆໃດ໋ພີ່ນ້ອງ. ບາງເທື່ອກໍເປັນງ່າວໄມ້ທີ່ວ່າເພິ່ນເຮັດເປັນຫຼາບນະພີ່ນ້ອງ ເປັນງ່າວເປັນຫຼາບຫັ້ນແຫຼະພີ່ນ້ອງ. ທີ່ວ່າເພິ່ນເອົາໄວ້ໃຊ້ເຄາະລັງເວລາເປົ່າໃຫ້ຜູ້ໃຫ້ຄົນຫັ້ນນະພີ່ນ້ອງ. ບາງຄົນກໍໄລ່ຫວາຍເນາະ ໄປແລ້ວບາດນີ້ກໍໄປໄລ່ຜີ ໄປໄລ່ຜີປອບຫັ້ນເນາະພີ່ນ້ອງເນາະ ໄປໄລ່ຜີປອບ. ບາດນີ້ກໍຍ່າງ ບ່າວລອນກໍໄດ້ຍິນເຫດການທີ່ເຂົາເຈົ້າເວົ້າເນາະ ບ່າວລອນກໍໄປແລ້ວບາດ ແລ່ນໄປເບິ່ງນຳເຂົາ. ຄັນແລ່ນໄປເບິ່ງນຳເຂົາແລ້ວ ເຂົາກໍໄລ່ແລ້ວບາດນີ້ ບ່າວສີກໍໄລ່. ສີນີ້ຊິມີສອງສີເດີພີ່ນ້ອງເດີ ລາວບ່າວກໍຊິເອີ້ນສີຄືກັນ. ສີໜຶ່ງເອີ້ນວ່າສີນ້ອງເຂີຍ ສ່ວນພະອາຈານທີ່ມາແຕ່ວຽງນີ້ກໍລາວບ່າວສີຄືກັນ ພະອາຈານສີເນາະ ແຕ່ວ່າເປັນຄູບາເນາະ ເປັນຄູບາ ເພາະວ່າຢ້ານຫຼາຍຄົນສັບສົນນະພີ່ນ້ອງ ສັບສົນ. ບາດນີ້ ບ່າວສີທີ່ເປັນພໍ່ອອກນີ້ ກໍເປັນໝໍພະທຳຄືກັນ ປົວຜູ້ປົວຄົນຄືກັນເນາະ ຢູ່ໃນບ້ານຫັ້ນນະ. ແລະກໍລຸງຊົນເນາະ ທີ່ເປັນໝໍພະທຳ ກໍມີລຸງຊົນອີກ ແລະກໍມີຄູບາສີ ກໍຄືພະອາຈານສີຫັ້ນອີກຜູ້ໜຶ່ງເນາະ ສາມຄົນເລີຍພີ່ນ້ອງ ໄປໄລ່ຜີສາມຄົນນະ. ຕ່າງຄົນຕ່າງເປົ່ານ້ຳມົນໃສ່ແດ່ ໄມ້ແສ້ຫວາຍຟາດຫຼັງແດ່ ບາງຄົນກໍເປົ່າມົນ ເປົ່າມົນກໍ ແລ້ວກໍເອົາຫວ່ານຕິດໃສ່ຫົວ ແລ້ວກໍຄົມຫົວຈັ່ງຊີ້ພີ່ນ້ອງ ຄົມຈັ່ງຊີ້ ແລ້ວກໍເວົ້າກັບຜີຫັ້ນແຫຼະພີ່ນ້ອງເອີຍ. ບ່າວລອນກໍໄປຢືນເບິ່ງເດ້ ບ່າວລອນ ຄົນກໍຫຸ້ມເບິ່ງເນາະ ກະມີຈຳນວນໜຶ່ງທີ່ໄປເບິ່ງເນາະ ຫຼາຍຄົນຢ້ານກໍບໍ່ໄປເບິ່ງ ແຕ່ວ່າສ່ວນເຮືອນບຸນກໍຍັງຄົນຫຼາຍຢູ່ ແຕ່ບໍ່ໄດ້ມາເບິດເຮືອນບຸນດອກພີ່ນ້ອງ. ເຮືອນບຸນເຂົາກໍກຽມທີ່ຈະຕັກບາດຢາດນ້ຳ ຕຽມຊິທຳບຸນແຫຼະພີ່ນ້ອງ ແຕ່ວ່າຜີເຂົ້າກ່ອນ ຜີເຂົ້າແມ່ອອກ ຫຼືວ່າຜີເຂົ້າເອື້ອຍທີ່ວ່າຢູ່ເຮືອນເໜືອ ທີ່ພັກຢູ່ເຮືອນເອື້ອຍ ຢູ່ເຮືອນເໜືອພີ້ພີ່ນ້ອງ ຢູ່ເຮືອນບ່ອນເມືອງເໜືອພີ້ເນາະ. ບາດນີ້ເຂົາເຈົ້າກະແລ່ນມາເນາະ ຜູ້ໃຫຍ່ຫຼາຍຄົນເຂົາກະແລ່ນມາ ເຂົາກະມາໄລ່ ແລ້ວກະມີພະອາຈານສີກະໄລ່ ບ່າວສີກະໄລ່ ແລ້ວກະໝໍພະທຳກະຄືລຸງຊົນກະໄລ່ເນາະ ໄລ່. ບາດນີ້ ບ່າວລອນກະເລີຍໄປຢືນເບິ່ງເນາະ. ບາດນີ້ບ່າວສີໄລ່ວ່າ ມຶງຊິອອກບໍ່ ຫຼືບໍ່ອອກ? ມຶງຊິອອກຫຼືບໍ່ອອກ? ມຶງມາແຕ່ໃສ? ແບບຄ້າຍໆແບບສຳພາດນະພີ່ນ້ອງ ຄ້າຍໆສຳພາດວ່າ ຢາກຮູ້ວ່າຜູ້ທີ່ປອບທີ່ມາເຂົ້າຫັ້ນເປັນໃຜຫັ້ນນະ. ບາງເທື່ອຊິອອກປາກວ່າຂ້ອຍເປັນຜູ້ນັ້ນຜູ້ນີ້ຈັ່ງຊີ້ນະ. ເພາະວ່າເວລາໄປເຂົ້າຄົນ ຫຼືໄປກິນຄົນ ຫຼືໄປເຂົ້າຜູ້ໃດ ມັນມັກຊິອອກປາກນະພີ່ນ້ອງ ມັກຊິເວົ້າວ່າຕົວເອງເປັນໃຜຫັ້ນນະພີ່ນ້ອງ. ເຂົາກໍຢາກຮູ້ວ່າແມ່ນໃຜ ຢ້ານວ່າຄົນໃນບ້ານມີຜູ້ໃດຜູ້ໜຶ່ງເປັນປອບ ແລະມາເຂົ້າເຂົາຫັ້ນນະ ມາເຂົ້າເອື້ອຍຜູ້ນັ້ນຫັ້ນນະ ເອື້ອຍຜູ້ຢູ່ມາແຕ່ວຽງພຸ້ນນະ. ແຕ່ວ່າເອື້ອຍຜູ້ທີ່ມາແຕ່ວຽງນີ້ ໜ້າຈະແມ່ນຈິດອ່ອນແດ່ ເພາະຄົນຈິດອ່ອນນີ້ ຜີມັກຈະເຂົ້າງ່າຍເດ້ ຕາມເຂົາເວົ້າໃດ໋ ຜີຊິເຂົ້າງ່າຍ. ພວກຈິດອ່ອນ ພວກຢ້ານໆແດ່ ພວກທີ່ວ່າເປັນຄົນແບບວ່າຈິດອ່ອນແດ່ນະພີ່ນ້ອງ ມັນຈະເຂົ້າໄດ້ງ່າຍເນາະ ຫຼືວ່າເຄີຍມີຜີ ຜີເຄີຍເຂົ້າແດ່ມາແລ້ວ ມັນມີປ່ອງມີຮູເຂົ້າ ມັນຊິເຂົ້າໄດ້ງ່າຍເນາະພີ່ນ້ອງເນາະ. ຕາມຜູ້ໃຫຍ່ເພິ່ນເວົ້າໄດ໋ພີ່ນ້ອງ. ບ່າວສີກໍໄລ່ໄມ້ຫວາຍ ແສ້ຫວາຍກໍຕີຫຼັງ. ເຮົາຄິດວ່າ ໂອ້ ຕີລາວປານນັ້ນ ລາວຊິບໍ່ເຈັບບໍ່ໂທບໍ່ ເຮົາຄິດວ່ານະ. ຫົວເສີຍເດ້ພີ່ນ້ອງ ເຮັດຄືຕີຕ່າງ ເຮັດເດັ່ນ ເຮັດເດັ່ນຄືເຮັດອີ່ຫຼີ ຈັກແມ່ນແນວໃດ ຄືບໍ່ຈັກເຈັບນີ້ພີ່ນ້ອງ. ຫົວອີໆອາໆ ຫົວເສີຍ. ບາດນີ້ລຸງຊົນໄປຈັບຫົວ ຊິອອກຫຼືບໍ່ອອກນີ້ນະ ເອົາງ່າວຈີ້ຫົວໃສ່ ແລ້ວກໍເປົ່າມົນລົງໃສ່ ເປົ່າແລ້ວກໍຮ້ອງ ຄ້າຍໆຄືຊິເຈັບນະພີ່ນ້ອງ. ຮ້ອງ ມັນຊິອອກຫຼືບໍ່ອອກ ເຂົາກໍຕີ ກໍຮ້ອງ ກໍເປົ່າ ຮ້ອງ ໄຫ້ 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 ມຶງຊິອອກຫຼືບໍ່ອອກ ວ່າຊັ້ນ ມຶງມາແຕ່ໃສ ເຂົາກໍສອບຖາມສຳພາດນະພີ່ນ້ອງ. ເຂົາກໍສອບຖາມສຳພາດເນາະ ມຶງມາແຕ່ໃສ ມຶງບອກມາເບິ່ງ ເຂົາວ່າ ຄ້າຍໆຄືຜີຜູ້ຊາຍເດ້ພີ່ນ້ອງ ທີ່ມາເຂົ້າ ເປັນຜີຜູ້ຊາຍ ວ່າມາແຕ່ປ່າເມືອງເໜືອ ມັນຊິມີຖຽງມີຫຍັງທີ່ແຖວນັ້ນ ກໍສົງໄສໄປທາງແຖວບ້ານທົ່ງບ້ານຫຍັງແຫຼະ ວ່າເປັນໃຜໄປຮຽນສິ່ງຮຽນຂອງແຕ່ກ່ອນບໍ່ ໄປຮຽນສິ່ງຮຽນຂອງແຕ່ກ່ອນ ບາດນີ້ເປັນປອບແລ້ວກໍມາຫາເຂົ້າເຂົາເຈົ້າໃນບ້ານນີ້ບໍ. ເມື່ອມັນມີຄົນຈາກຕ່າງຖິ່ນເຂົ້າມາບ້ານ ໃນບ້ານເນາະ ແລະເປັນຄົນທີ່ມີຈິດອ່ອນ ມັນກໍຊິມາເຂົ້ານະ ພີ່ນ້ອງ ເຂົາສົງໄສແນວນັ້ນ. ບາດນີ້ເຂົາກໍໄລ່ເດ້ພີ່ນ້ອງ ມຶງມາແຕ່ໃສ? ມາແຕ່ເມືອງເໜືອພຸ້ນ ວ່າແນວນັ້ນ. ບ່າວລອນເວົ້າມາຮອດນີ້ ບ່າວລອນໜັງຄີງລຸກເດ້ພີ່ນ້ອງ ຕິ ໜັງຄີງລຸກຊູຊັນກັນເດ້ພີ່ນ້ອງເອີຍ ສຽວໆເດ້ພີ່ນ້ອງ ເປັນຕາຢ້ານເດ້ພີ່ນ້ອງ. ບາດນີ້ເຂົາກໍສອບຖາມເດ້ພີ່ນ້ອງເອີຍ ສອບຖາມວ່າ ມຶງມາແຕ່ໃສ? ມຶງມາແຕ່ໃສ? ມຶງບອກມາດຽວນີ້. ຊີ້ໄປເມືອງເໜືອພຸ້ນພີ່ນ້ອງ ຊີ້ໄປປ່າເມືອງເໜືອ ເປັນບ້ານຮ້າງພີ່ນ້ອງ. ເພິ່ນວ່າເພິ່ນມາແຕ່ພຸ້ນ ເພິ່ນວ່າ ກູມາແຕ່ພຸ້ນ ເພິ່ນວ່າ ກູມາແຕ່ໃສກໍເລື່ອງຂອງກູ ກູມາແຕ່ປ່າເໜືອພຸ້ນແລ້ວ ເພິ່ນວ່າອີກແລ້ວ. ຄ້າຍໆວ່າຊິບໍ່ບອກເຂົາ ພັດວ່າບອກເຂົາຈັ່ງຊີ້ນະພີ່ນ້ອງ. ກູມາແຕ່ເໜືອພຸ້ນແລ້ວ ມຶງຕ້ອງການອີ່ຫຍັງ ກໍຖາມ. ກູຕ້ອງການກິນຄົນ ເພິ່ນວ່າ ກູຕ້ອງການກິນຄົນ ກູຢາກກິນອີ່ນີ້ນີ້ ເພິ່ນວ່າ ມັນເປັນຕາແຊບ ເພິ່ນວ່າເດ້. ຫ້ວຍ ກໍວ່າ ຄິດໃນໃຈເປັນເດັກນ້ອຍວ່າເຫັນແຕ່ເຂົາກິນເລືອດແປງ ລາບກ້ອຍຊອຍແຊສຸກເລັກ ອັນນີ້ໃຜຊິກິນໃຜເນາະ ບ່າວລອນວ່າ. ບ່າວລອນຄິດໃນໃຈວ່າ ເອົ້າ ໃຜຊິກິນໃຜອີກ ຢູ່ໃສ ໃຜຊິກິນຜູ້ໃດ ເພິ່ນວ່າ. ລາວຊິກິນລາວເອງບໍ ຕາມພາສາເດັກນ້ອຍເນາະ ຕາມຄວາມຄິດນະ. ລາວເວົ້າຢູ່ຫັ້ນ ຄືບໍ່ແມ່ນລາວນີ້ ຄືບໍ່ແມ່ນເອື້ອຍອັນນັ້ນເວົ້າ ເວົ້າເປັນສຳນຽງໄທໃຕ້ພີ່ນ້ອງ ເວົ້າເປັນສຳນຽງໄທໃຕ້ໄດ໋. ແຕ່ວ່າເອື້ອຍນັ້ນເປັນຄົນວຽງ ແລ້ວກໍເວົ້າວຽງໄດ໋ພີ່ນ້ອງ ເປັນຄົນເວົ້າວຽງ. ບ່າວລອນກໍແປກຢູ່ບ່ອນໜຶ່ງນີ້ວ່າ ລາວເວົ້າເປັນສຳນຽງໜຸ່ງ ເປັນສຳນຽງວຽງຈັນ ຕອນຜີບໍ່ທັນເຂົ້າລາວ. ບັດຜີເຂົ້າລາວແລ້ວ ບັດຜີເຂົ້າລາວແລ້ວ ເຂົ້າໄປແລ້ວເວົ້າໄທໃຕ້ ເວົ້າສຽງໃຫຍ່ໆ ຄືຜູ້ຊາຍ. ມັນແປກບ່ອນດຽວນີ້. ເອົາ ບ່າວລອນວ່າລາວຕີເຮັດບໍ ລາວສະແດງໜັງບໍ ບ່າວລອນກໍຄິດໄປເດ້. ລາວຄືຕີຕ່າງເຮັດເອົາບໍວ່າ ມັນແມ່ນບໍ່ວ່າລະ ກູຢາກກິນນະວ່າ ກູຢາກກິນອີ່ດີ ເພິ່ນວ່າ ມັນຄືຊິແຊບດີ ເພິ່ນວ່າ ກູຢາກກິນເຄື່ອງໃນມັນ ເພິ່ນວ່າຊີ້ໆແຫຼະ. ຫ້ວຍ ລາວຊິກິນລາວເອງບໍ ລາວຈະຊິກິນຈັ່ງໃດ ລາວຊິກິນລາວເອງເປັນບໍວ່າ ກໍຄິດໄປຕາມພາສາເດັກນ້ອຍເນາະພີ່ນ້ອງ. ຫ້ວຍ ມຶງຊິມາເກັ່ງແທ້ ໝໍບໍ່ທຳກໍວ່າ ເຂົາກໍພາກັນໄລ່ ບໍ່ຈັກຄູບາອາຈານໄລ່ໄດ້ເປົ່າ ຮ້ອງໄຫ້ ເອີໆ ມຶງຊິອອກຫຼືບໍ່ອອກ ກູບໍ່ອອກວ່າຊັ້ນ ມຶງຊິອອກຫຼືບໍ່ອອກ. ເຂົາກໍເປົ່ານ້ຳມົນໃສ່ ບໍ່ຈັກເອົາຫວ່ານ ຫຍ້ຳຫວ່ານເປົ່າໃສ່ ຈັກແມ່ນຫວ່ານອີ່ຫຍັງແຫຼະພີ່ນ້ອງ ເວົ້າຫວ່ານໄລ່ຜີໄລ່ປອບບໍ່ ເຮົາກໍບໍ່ຈັກເນາະ. ໄມ້ແສ້ຄ້ຽນ ໄມ້ແສ້ຫວາຍຄ້ຽນ ເອົາຫຼາບຕີຫຼັງເນາະພີ່ນ້ອງເນາະ ຕີທັງເປ້ທັງຫຍັງຫັ້ນແຫຼະພີ່ນ້ອງ ແລ້ວກໍສີຟັນໆ ຄືຄ້າຍໆຟັນຊີ້ ຄ່ອຍໆຫັ້ນນະ ແຕ່ວ່າກໍໄປຟັນແຮງໆ ມັນກໍເຂົ້າແລ້ວເນາະພີ່ນ້ອງ ງ່າວຄັກແນ່ເນາະພີ່ນ້ອງເນາະ. ບາດນີ້ກໍຕີລາວຈົນໂຕລາວແຫຼງໝົດເລີຍພີ່ນ້ອງ ບໍ່ແມ່ນຕີນ້ອຍໆ ຫຼາຍໆ ເປຍະ ເປຍະ ຕີບັກແຮງ. ກູບໍ່ທັນອອກເມືອດອກ ກູບໍ່ອອກດອກ ກູຢາກສູບຢາ ເຂົາວ່າອີກນະ ຢາກສູບຢາພີ່ນ້ອງເອີຍ. ບາດນີ້ຄັນຢາກສູບຢາຊັ້ນ ເຂົາກໍຟ້າວໄປເອົາຢາມາໃຫ້ສູບ ແຕ່ເຂົາບໍ່ເອົາຢາພັນນະພີ່ນ້ອງ ພັນໃສ່ເຈ້ຍ. ຫາໃບຕອງບໍ່ໄດ້ ໃບຕອງມັນກອບໂພດ ໃບຕອງຢູ່ກາຍປາຍຊານມັນກອບໂພດ ເຂົາກໍເລີຍບໍ່ເອົາ ເຂົາກໍເລີຍເອົາເຈ້ຍມາພັນໃຫ້ ແຕ່ເຂົາບໍ່ເອົາຢາໃດ໋ພີ່ນ້ອງ ເຂົາເອົາບັກພິກແຫ້ງ ບັກພິກແຫ້ງມາພັນໃຫ້ສູບພີ່ນ້ອງ ສູດເຂົາແນວນັ້ນ ເຂົາໄລ່ປອບ ເຂົາໄລ່ຜີໄລ່ສາງແຫຼະພີ່ນ້ອງ ເຂົາກໍຊິບໍ່ເອົາແນວທີ່ວ່າຄືຄົນສູບ ແລະ ເຂົາຊິເອົາແນວສະແຫຼງທີ່ວ່າ ແນວຄົນທີ່ວ່າມັນສະໝັກສະແໝງແຫຼະພີ່ນ້ອງ ເປັນບັກພິກເນາະພີ່ນ້ອງເນາະ ເອົາມາໃຫ້ລາວສູບ ພັນໃສ່ສາມສີ່ເມັດ ເອົາມາພັນແລ້ວສູບ ຜູ້ທີ່ເປັນຜີ ຜູ້ໄລ່ຫັ້ນຕິ ຜູ້ທີ່ຜີບໍ່ເຂົ້າ ທີ່ສະໝັກສະແໝງເນາະ ບາດນີ້ລາວສູບເອງ ລາວກໍກືນຫຼັງທວນໆໃດ໋ ບັດໄດ້ສູບຢາແລ້ວ ລາວຕາສົ້ນ ລາວຕາເສືອກຂຶ້ນເທິງ ລົ້ມຟາດລົງພີ່ນ້ອງ ລົ້ມຟາດລົງ ແປວ່າປອບອອກ ໄດ້ສູບຢາແລ້ວອອກບາດນີ້. ອັນນັ້ນລົ້ນເດ້ພີ່ນ້ອງ ໄລ່ຜີ ໄລ່ປອບ ອັນນີ້ ອັນຊາມຊິອອກຄັນ ບັກດົນໆໜຶ່ງ ເກືອບຊິເປັນຊົ່ວໂມງ ຍາດໂຍມ ຫຼືວ່າຄົນທີ່ຖ້າໃສ່ບາດໃສ່ພົກ ຫຼືວ່າໃນງານບຸນນີ້ກໍຍັງບໍ່ທັນພາກັນດຳເນີນການ ບໍ່ທັນພາກັນເຮັດເຂົ້າພິທີ ເພາະວ່າ ປອບມາເຂົ້າເອື້ອຍອັນນີ້ກ່ອນເນາະ ຕອນເຊົ້າເດ້ພີ່ນ້ອງ. ບາດນີ້ກໍໄລ່ກັນຈົນລາວໄດ້ສູບຢາແລ້ວກໍປອບກໍພໍດີອອກພໍດີ ອອກແລ້ວເອື້ອຍນັ້ນຫັ້ນບໍ່ຈັກສະໝັກສະແໝງແນວ ສູບບັກພິກເຂົ້າໄປເນາະພີ່ນ້ອງເນາະ ບໍ່ຈັກສະໝັກສະແໝງ ເຮັດພະເວີພະເວຂຶ້ນມາ ບໍ່ຄ່ອຍເປັນອີ່ສັງ ລາວບໍ່ຈັກໂຕວ່າລາວເປັນອີ່ສັງ ຄ້າຍໆແບບຕີຄືຕ່າງເຮັດເດ ລຸກມາງົມມາງ່ອຍ ຫາກລາວເມື່ອຍ ລາວວ່າເມື່ອຍ ເມື່ອຍໃນຕົນໃນໂຕ ລາວບໍ່ມີເຫື່ອມີແຮງ ລາວຝຶກ ລາວຟິດ ລາວເກັ່ງໄດ໋ພີ່ນ້ອງ ລາວເກັ່ງກໍຈັບໄວ້ສອງສາມຄົນກໍບໍ່ຢູ່ ເຂົາກໍໄລ່ນຳພີ່ນ້ອງ ເຂົາກໍໄລ່ນຳ ຈົນວ່າໄດ້ສູບຢາແລ້ວກໍອອກ. ຄັນອອກຄືຊັ້ນແລ້ວ ລາວຕື່ນຂຶ້ນມາເນາະ ລາວຮູ້ເມື່ອຄີງມາ ລາວວ່າຂ້ອຍເປັນຫຍັງ ລາວຍັງບໍ່ຈັກວ່າຜີເຂົ້າລາວ. ອັນນີ້ກໍມີ ຈັ່ງຊີ້ກໍມີພີ່ນ້ອງ ຜີປອບພີ່ນ້ອງ ເຂົາວ່າຜີປອບເຂົ້າ ເຂົາວ່າແນວນັ້ນໃດ໋ ຜີປອບເຂົ້າ. ບາງຄົນວ່າມານຳ ຜີມານຳລາວແຕ່ວຽງຈັນ ແທ້ບໍ່ແມ່ນ ຢູ່ໃນບ້ານ ອາດຊິມີຄົນເປັນປອບ ແລ້ວມາເຂົ້າເຂົາພີ່ນ້ອງ ຈິດອ່ອນ ໃຜຈິດອ່ອນແລ້ວກໍເຂົ້າ. ເພາະວ່າບ້ານບ່າວລອນຄົນເປັນປອບຫຼາຍແຕ່ສະໄໝກ່ອນ ຈົນເຂົາໄລ່ໜີຈົນເບິດ ຈົນບໍ່ຍັງ ເຂົາໄລ່ ເພາະວ່າໄປກິນຜູ້ນັ້ນໄປກິນຜູ້ນີ້ ຜູ້ນັ້ນກໍຕາຍ ຜູ້ນີ້ກໍຕາຍ ເຂົາກໍເລີຍ ບາດນີ້ກິນເຂົາແລ້ວກໍມາອອກປາກ ເຂົາກໍໄລ່ໜີນະພີ່ນ້ອງ. ຄົນເປັນຫຼາຍ ຢູ່ບ້ານບ່າວລອນຄົນເປັນຫຼາຍ ເປັນປອບນະພີ່ນ້ອງ. ແຕ່ວ່າຄລິບໜ້າບ່າວລອນຊິມາເວົ້າສູ່ຟັງອີກວ່າໃຜແດ່ເປັນປອບຫັ້ນນະພີ່ນ້ອງ. ບາດນີ້ເອື້ອຍນີ້ຫຼັງຈາກຜີອອກແລ້ວກໍສະໝັກສະແໝງແລ້ວ ຂອງສູບບັກພິກເນາະພີ່ນ້ອງເນາະ ເຈັບປວດລວດລ້າວເບິດຕົນເບິດໂຕແລ້ວ ເຈັບປວດລວດລ້າວເບິດຕົນເບິດໂຕ ເພາະວ່າຖືກຜີເຂົ້າບັກດົນໆເນາະ. ຂະໜາດຜູ້ໄລ່ນີ້ກໍຍັງຈົນເມື່ອຍ ຊ້ຳຜີຊິອອກເນາະພີ່ນ້ອງເນາະ. ຫຼັງຈາກນັ້ນຫັ້ນ ຫຼັງຈາກນັ້ນແລ້ວທົ່ວຫັ້ນ ໄລ່ຜີອອກແລ້ວ ຈັ່ງໄດ້ໄປໃສ່ບາດໃສ່ພົກ ຈັ່ງເຂົ້າພິທີໃສ່ບາດຢູ່ເຮືອນບຸນ ຈັ່ງໄດ້ໃສ່ບາດໃສ່ພົກ ໃສ່ບາດໃສ່ພົກ ເຮັດບຸນຕັກບາດ ຖວາຍສັງຄະທານ ຈົນແລ້ວເສັດຊົ່ວນະພີ່ນ້ອງ. ບັດຕອນຊິແລງໆມາອີກ ຫຼັງຈາກມື້ຂອງໃສ່ບາດນີ້ ມື້ເຂົ້າຕອນເຊົ້າແລ້ວ ຕອນແລງນີ້ຊິເຂົ້າອີກ ຊິເຂົ້າອີກແລ້ວພີ່ນ້ອງ ຊິເຂົ້າອີກ ເປັນລັກສະນະຊິເປັນຄືເກົ່າ ຮ້ອງຂຶ້ນບັກແຮງໆເນາະພີ່ນ້ອງເນາະ. ຮ້ອງບັກແຮງ ບໍ່ຈັກຕົນຈັກໂຕ ມີແຕ່ເວົ້າວ່າ ກູຊິກິນມັນ ກູຊິກິນມັນ ຫ້ວຍ ຊິເຂົ້າອີກບໍ່ລະບໍ ເຂົາວ່າ ເຂົາກໍອຸດຮູບາດນີ້ ເຂົາອຸດຮູບ ເຂົາກໍເປົ່າມົນ ຜູກຄໍຕໍ່ແຂນ ເຂົາກໍມາໄລ່ອີກພີ່ນ້ອງ. ມັນກຳລັງຊິເຂົ້າພີ່ນ້ອງ ມັນກຳລັງຊິເຂົ້າ ເຂົາກໍໄລ່ອີກ ເຂົາກໍເຮັດພິທີໃຫຍ່ເລີຍນະພີ່ນ້ອງ. ເຂົາກໍສູດ ເຂົາກໍຜູກຄໍຕໍ່ແຂນໃຫ້ເອື້ອຍອັນນັ້ນ ແລ້ວກະເຂົາບອກວ່າອັດຮູ ແຕ່ບ່າວລອນບໍ່ຮູ້ວ່າເຂົາອັດແນວໃດດອກ ອັດຮູເນາະພີ່ນ້ອງເນາະ. ກະຊິແບບວ່າປ້ອງກັນໄວ້ນະພີ່ນ້ອງ ບໍ່ໃຫ້ມັນເຂົ້າອີກນະພີ່ນ້ອງ. ກະຊິມີພິທີແບບວ່າຕາມໝໍພະທຳເຂົານະພີ່ນ້ອງ ເຂົາພາກັນເຮັດນະພີ່ນ້ອງ. ເຂົາກໍໄລ່ເຮັດພິທີຫຼາຍຢ່າງຢູ່ເຮືອນຂອງເອື້ອຍຫັ້ນແຫຼະ ທີ່ວ່າເອື້ອຍອັນນັ້ນ ເອື້ອຍຜູ້ທີ່ລາວມາແຕ່ວຽງ ລາວໄປພັກ ແລ້ວເຂົາກໍເຮັດພິທີ ກໍປ້ອງກັນອີ່ຫຍັງຕ່າງໆ ປິດຮູປິດຮູ ເຂົາບໍ່ໃຫ້ເຂົ້າອີກ ເພາະວ່າຂອງພວກນີ້ຄັນຈິດອ່ອນແລ້ວກໍມີ ຄັນເຄີຍເຂົ້າແລ້ວມີຮູເຂົ້າແລ້ວ ເຂົາເຈົ້າ ມັນກໍຢາກເຂົ້າເລີຍນະພີ່ນ້ອງ ມັນກໍຢາກເຂົ້າເລີຍເດ້ພີ່ນ້ອງ. ຜູ້ໃດທີ່ວ່າຈິດອ່ອນນີ້ ມັນກໍຢາກເຂົ້າຕະຫຼອດເດ້ພີ່ນ້ອງ. ເພາະສະນັ້ນຕ້ອງໄປອຸດຮູ ຖືວ່າຫາແນວປ້ອງກັນແຫຼະເນາະ ຈັ່ງຊິໄດ້ເຊົານະພີ່ນ້ອງ. ຜີປອບພີ່ນ້ອງ ຜີປອບຢູ່ໃນບ້ານແນ່ ແຕ່ວ່າເຂົາບໍ່ອາດສາມາດຊິລະບຸຕົວຕົນໄດ້ວ່າແມ່ນໃຜ ແຕ່ວ່າເຂົາສົງໄສ ເຂົາຮູ້ແຫຼະ ແຕ່ເຂົາບໍ່ບອກບ່າວລອນ ບ່າວລອນກໍບໍ່ຈັກເນາະ. ເຂົາວ່າເຂົາຮູ້ແລ້ວ ເຂົາຮູ້ແລ້ວ ຄົນໃນບ້ານແຫຼະທີ່ເປັນຜີປອບ ເປັນຢູ່ບ້ານທົ່ງ ເຂົາວ່າຢູ່ບ້ານທົ່ງ. ແຕ່ບ່າວລອນກໍບໍ່ອາດສາມາດຊິເອີ່ຍປາກອອກໄປໄດ້ ເວົ້າໄວ້ບໍ່ໄດ້ວ່າແມ່ນໃຜແມ່ນໃຜ ເພາະເຮົາພິສູດດ້ວຍຕົວເອງບໍ່ໄດ້ ພິສູດດ້ວຍຕົວເອງບໍ່ໄດ້. ໝໍຜີ ໝໍພະທຳກໍຈະສົງໄສ ແຕ່ເຮົາຊິໄປບົ່ງຕົວວ່າແມ່ນຜູ້ນີ້ຜູ້ນີ້ ມັນກໍບໍ່ເປັນ. ເຂົາບໍ່ບອກ ເຂົາບໍ່ບອກ ໃນສ່ວນເຂົາບອກວ່າແຕ່ເຂົາຢູ່ເໜືອ ຢູ່ສວນ ຢູ່ສວນເໜືອ ຢູ່ເຮືອນເຂົາຢູ່ເໜືອຢູ່ຫຍັງຫັ້ນນະ ຢູ່ທົ່ງໆໄປແຖວເໜືອນີ້ ແຕ່ວ່າເຂົາບໍ່ບອກວ່າເຂົາຊື່ຫຍັງຫັ້ນນະພີ່ນ້ອງ. ກໍເລີຍ ຄັນເຂົາເອີ່ຍຊື່ປັບ ແມ່ນເຮົາຮູ້ໂລດວ່າແມ່ນໃຜ ແລ້ວເຮົາກໍໝັ້ນໃຈ 100%. ນີ້ເຮົາແຄ່ພຽງສົງໄສ ກໍເລີຍບໍ່ອາດສາມາດຊິໄປເອີ່ຍຊື່ເຂົາໄດ້. ໄປເອີ່ຍຊື່ຈັ່ງໃດ ມັນບໍ່ແມ່ນເຂົາ ມັນຊິຍາກຫັ້ນນະພີ່ນ້ອງ ມັນຊິຜິດເນາະ ມັນຊິຜິດ. ເຮົາຊິໄປກ່າວຕູເຂົາບໍ່ໄດ້ ດ້ວຍທັງທີ່ເຮົາບໍ່ມີຫຼັກຖານ ຫຼືວ່າເຮົາບໍ່ໝັ້ນໃຈ. ຄັນເຮົາໄດ້ຍິນຈາກປາກທີ່ວ່າຜູ້ທີ່ມາເຂົ້າ ແລ້ວວ່າອອກປາກວ່າເພິ່ນເປັນຜູ້ນັ້ນຜູ້ນີ້ ເຮົາຍັງຊິໝັ້ນໃຈວ່າໄປໄລ່ໄປນາບຂູ່ເຂົາໄດ້ໃດ໋ພີ່ນ້ອງ. ຄັນເຂົາຮູ້ວ່າເປັນປອບ ເຂົາໄລ່ໜີໄດ໋ພີ່ນ້ອງ. ເຂົາສັ່ງການໂລດ ການຈັດຕັ້ງບ້ານເມືອງ ຫຼືວ່າຄົນໃນບ້ານນີ້ ເຂົາໄລ່ໜີ ເຂົາບໍ່ໃຫ້ຢູ່ແທ້ໆ ເພາະວ່າເຂົາຢ້ານ ເຂົາຢ້ານໄປກິນຜູ້ກິນຄົນ ໄປກິນລູກກິນເຕົ້າເຂົາເດ້ພີ່ນ້ອງ. ອັນນີ້ຄືເລື່ອງລາວຂອງຜີປອບນະພີ່ນ້ອງເນາະ ມາເຂົ້າແມ່ອອກ ຫຼືເຂົ້າເອື້ອຍໜຶ່ງທີ່ວ່າລາວມານຳລາວບ່າວສີ ຫຼືວ່າພະອາຈານສີເນາະ ທີ່ມາແຕ່ວຽງຈັນ. ອັນນີ້ກໍຄືເລື່ອງລາວເວົ້າເລື່ອງຜີປອບເນາະພີ່ນ້ອງເນາະ ທີ່ບ່າວລອນນຳເອົາມາເວົ້າເນາະ ນຳເອົາມາເວົ້າ ນຳເອົາມາເວົ້າສູ່ຟັງເນາະ ເວົ້າເລື່ອງຜີປອບເຂົ້າເອື້ອຍອັນໜຶ່ງເນາະ. ເວົ້າເລື່ອງຜີປອບພີ່ນ້ອງ ເຂົ້າເອື້ອຍໜຶ່ງເນາະ ເຂົ້າເອື້ອຍ ພາສາບ່າວລອນເວົ້າແບບນີ້ເນາະພີ່ນ້ອງເນາະ ເຂົ້າເອື້ອຍອັນໜຶ່ງ ຊິເວົ້າວ່າເປັນສິ່ງເປັນຂອງກໍບໍ່ແມ່ນເນາະ ແຕ່ວ່າມັນເປັນສຳນຽງເວົ້າແບບນີ້ເນາະ. ເຂົ້າເອື້ອຍອັນໜຶ່ງທີ່ມາແຕ່ວຽງນຳພະອາຈານ ພະອາຈານສີເນາະ ຊຶ່ງເປັນລາວບ່າວຂອງບ່າວລອນເອງເນາະ ເວົ້າເລື່ອງລາວໃຫ້ຟັງວ່າຜີປອບເຂົ້າຄົນວຽງຈັນ ທີ່ມານຳພະອາຈານສີເນາະ ມານະ ມາແຕ່ວຽງຈັນ. ອັນນີ້ກໍຄືເລື່ອງລາວຜີປອບທີ່ບ້ານລອນໂລງພີ່ນ້ອງ ທີ່ບ້ານລອນໂລງ ບ່າວລອນເວົ້າມານີ້ກໍຖືວ່າເລື່ອງລາວກໍຈົບແຕ່ພຽງສ່ຳນີ້ເນາະພີ່ນ້ອງເນາະ ຈົບແຕ່ພຽງສ່ຳນີ້. ເປັນຈັ່ງໃດພີ່ນ້ອງ ຜູ້ໃດແດ່ທີ່ວ່າເຊື່ອເລື່ອງຜີປອບເນາະ ເຊື່ອເລື່ອງຜີ ຫຼືວ່າເລື່ອງລຶກລັບເນາະ ທີ່ວ່າໄດ້ຍິນບ່າວລອນເວົ້າເນາະ ເອົາເລື່ອງຜີປອບເຂົ້າຄົນນີ້ນະພີ່ນ້ອງ ເຄີຍເຈີເຫດການແບບນີ້ແດ່ເນາະພີ່ນ້ອງເນາະ ເຄີຍເຈີເຫດການແບບນີ້ແດ່ ລອງຄອມເມັນ ຫຼືວ່າພູດຄຸຍກັນໄດ້ເດີພີ່ນ້ອງເດີ ພູດຄຸຍກັນໄດ້. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະພີ່ນ້ອງເນາະ ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ຊິເຊື່ອກໍໄດ້ ບໍ່ເຊື່ອກໍໄດ້ ບໍ່ເປັນຫຍັງເນາະ ແຕ່ວ່າບ່າວລອນເວົ້າສູ່ຟັງ ຈາກປະສົບການທີ່ບ່າວລອນເປັນເດັກນ້ອຍ ທີ່ວ່າໄປເຫັນວ່າເຂົາວ່າຜີເຂົ້າຫັ້ນນະພີ່ນ້ອງ ບ່າວລອນກໍເລີຍໄປຢືນເບິ່ງເຂົາ ເຂົາວ່າວິທີການໄລ່ ວິທີການເຂົາໄລ່ຜີປອບຫັ້ນນະພີ່ນ້ອງ ສອບຖາມປະຫວັດອີ່ຫຍັງ ຄ້າຍໆສືບສວນສອບສວນຫັ້ນນະພີ່ນ້ອງເອີຍ. ເຂົາກໍໄລ່ຜີປອບອອກເນາະພີ່ນ້ອງເນາະ ແບບຄ້າຍໆມາສິງຄົນ ມາເຂົ້າຄົນ ແລ້ວກໍພະຍາ ມັນຄ້າຍໆຄອບຄຸມຜູ້ທີ່ເຂົ້າຫັ້ນເບິດ ຄ້າຍໆມາສິງຮ່າງ ແລ້ວກະໂຕຜູ້ທີ່ເປັນຜູ້ທີ່ຖືກເຂົ້າຫັ້ນ ບໍ່ຮູ້ເລື່ອງອີ່ຫຍັງນະ ວ່າຈົນຜີປອບອອກແລ້ວ ລາວຈັ່ງຮູ້ເມື່ອຄີງ ຈັ່ງຮູ້ຈັກວ່າຕົວເອງ ລາວຍັງບໍ່ຈື່ວ່າລາວເປັນໃຜ ເພາະວ່າມັນຄອບຄຸມເຮົາເບິດນະ ມັນຄອບຄຸມເຮົາເບິດ. ຄັນເວົ້າໄປແລ້ວກະຊິເວົ້າວ່າເບິ່ງໜັງຫຼາຍກະແມ່ນ ກະຊິວ່າຈັ່ງຊັ້ນໄປກະບໍ່ຈັກເນາະ ຄ້າຍໆຄືໜັງທີຢຸດນະພີ່ນ້ອງ ຊິວ່າຄືໜັງທີຢຸດ ແບບວ່າຄ້າຍໆມັນຄອບຄຸມເຮົາເບິດນະພີ່ນ້ອງ. ບ່າວລອນເວົ້າໜັງທີຢຸດກະຊິວ່າ ໂອ້ຍ ເປັນນຳເບິ່ງໜັງຫຼາຍ ກະບໍ່ແມ່ນພີ່ນ້ອງ ອັນນີ້ຊີວິດຈິງ ປະສົບການຈິງທີ່ບ່າວລອນໄດ້ເວົ້າມານີ້ເນາະ ເວົ້າເລື່ອງຜີປອບເຂົ້ານີ້ ບ່າວລອນປະສົບພົບກັບຕົວເອງອີ່ຫຼີ ບ່າວລອນໄປຢືນເບິ່ງເຂົາ ເຂົາໄລ່ຜີປອບອອກຫັ້ນນະພີ່ນ້ອງ. ຄ້າຍໆມັນຄອບຄຸມຜູ້ທີ່ ຄອບຄຸມເຮົາເບິດນະ ຖືວ່າເຮົາບໍ່ຮູ້ເລື່ອງຫຍັງ ຈົນວ່າຜີປອບອອກຈາກໂຕເຮົາ ຜູ້ກ່ຽວນັ້ນນະ ຈຶ່ງຮູ້ເມື່ອ ຈຶ່ງຮູ້ຈັກຄວາມວ່າ ເອີ ເປັນໃຜ ຂ້ອຍເປັນໃຜ ຍັງບໍ່ຈັກວ່າອີ່ຫຍັງເຂົ້າ ເກີດອີ່ຫຍັງຂຶ້ນກັບຕົວເອງ ອັນນີ້ຍັງບໍ່ຈັກ. ອັນນີ້ຈັ່ງຊັ້ນກໍມີພີ່ນ້ອງ ຜູ້ໃດທີ່ເຄີຍເຫັນເຫດການແບບນີ້ ຫຼືປະສົບພົບພໍ້ແບບນີ້ ຄອມເມັນມາເວົ້າກັນ ຄອມເມັນມາເວົ້າກັນໄດ້ເດີພີ່ນ້ອງເດີ. ສຳລັບມື້ນີ້ບ່າວລອນກະຊິຂໍຈົບໄປແຕ່ພຽງສ່ຳນີ້ເນາະ ສຳລັບເລື່ອງຜີປອບເນາະພີ່ນ້ອງເນາະ ຜີປອບເຂົ້າຄົນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງ. ສຸດທ້າຍຂໍກ່າວຄຳວ່າສະບາຍດີພີ່ນ້ອງ.